ແມ່ນ ເພາະວ່າໃຫ້ເພິ່ນກິນແລ້ວຢາແກ້ປວດເນາະ. ຖ້າເພິ່ນບໍ່ເຊົາກໍຊິໄດ້ຊື້ຢົງຊື້ຢາມາເພີ່ມ. ແມ່ນ ແມ່ຊິເຂົ້າໃນບ້ານນະ. ໂດຍ ຊິເຂົ້າໄປແຫຼະ ຊິປະຜູ້ດຽວກັບລູກ ແລ້ວເຂົາຢູ່ລົກກາເຂົາກໍ ເຂົ້ານີ້ດົນບໍ່ຈັ່ງຊິກັບມາ? ຈັກເອົາບັດນີ້ ກໍຄືທາງເຈົ້ານະ ໃຫ້ເພິ່ນກິນຢາແບບແພັດພີ້ ຢາພາລານີ້ບໍ່? ແມ່ນ ຢາເປັນເມັດຫັ້ນເດ້ ຢາຊົມ ຢາຊົມ ເປັນຊົມ ຢາແບບ ຢາດີໄຂ້ຫວັດ. ໃຫ້ເພິ່ນຢູ່ ເລັກໆນ້ອຍໆເນາະ. ແຕ່ເຮົາອັນໃຫ້ເຈົ້າເດີອ້າຍ ແຕ່ວ່າບໍ່ໄດ້ໃຫ້ເຈົ້າ ກໍວ່າແມ່ນພີ່ນ້ອງ ຊິໃຫ້ແມ່ເພິ່ນຊື້ຢາມາໃຫ້ເດີ. ແມ່ນ. ໂດຍ ໂດຍ. ເອົ້າ ແມ່. ໂດຍ. ໂອ້ຍ ຂອບໃຈຫຼາຍໆ. ອັນນີ້ກໍຈະເປັນ ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວພີ່ນ້ອງເອີຍ. ກະຄືມື້ນີ້ບ່າວສັນຍາຊິໄດ້ໄປຫາເຄສເຄສໜຶ່ງພີ່ນ້ອງເນາະ ເພາະວ່າເຂົາເຈົ້າອັນ ເວົ້າງ່າຍໆວ່າເພິ່ນມາຫາທີມງານ ຢູທູບເບີພີ່ນ້ອງເນາະ ຫຼືວ່າທັງບ່າວຫຼ້າ ບ່າວພອນ ບ່າວສັນຍາ ແລະກະອັນບ່າວນ້ອຍຊຽງລາຍເນາະ ເພິ່ນວ່າຢາກໃຫ້ໄປເບິ່ງອ້າຍເພິ່ນແດ່ເນາະ ເພິ່ນບໍ່ມີທີ່ຢູ່ທີ່ອາໄສພີ່ນ້ອງ ເພາະວ່າເພິ່ນເປັນລູກຄຳພ້າຄຳພ້ອຍກໍວ່າແມ່ນເນາະ ເພິ່ນວ່າເພິ່ນປຸກຕູບໃຫ້ຢູ່ບ່ອນໃໝ່ພີ່ນ້ອງ ເພາະວ່າໃນຖຽງເຂົາເຈົ້າລູກເຕົ້າກໍຫຼາຍເນາະ ແລະເຂົາເຈົ້າຢ້ານມັນບໍ່ຖືກກັນ ແລະເຂົາເຈົ້າເລີຍໃຫ້ອ້າຍເພິ່ນໄປຢູ່ບ່ອນອື່ນ ຫຼືວ່າຫົວໄຮ່ປາຍນາຂອງເຂົາເຈົ້າພີ່ນ້ອງເນາະ ເພາະວ່າທາງເພິ່ນກະເວົ້າງ່າຍໆວ່າບໍ່ມີພໍ່ບໍ່ມີແມ່ ຕາຍໝົດແຫຼະພີ່ນ້ອງ ແລະກະບໍ່ມີຍາດຕິພີ່ນ້ອງ ເຂົາເຈົ້າເອີ້ນວ່າລູກຄຳພ້ອຍພີ່ນ້ອງເນາະ. ຫຼັງຈາກນີ້ເຮົາກະຊິໄດ້ເດີນທາງໄປຫາອ້າຍເພິ່ນພີ່ນ້ອງເອີຍ ສຳລັບມື້ນີ້ເນາະ ເຮົາກະຊິໄດ້ໄປຊື້ປີ້ງໄກ່ກ່ອນພີ່ນ້ອງເນາະ ກັບໝາກແຕງໄປຝາກເພິ່ນພີ່ນ້ອງ ບໍ່ຮູ້ວ່າອັນເພິ່ນຢູ່ຈັ່ງໃດກິນຈັ່ງໃດ ໄປຮັບຊົມນຳກັນເລີຍ. ອັນນີ້ກະຈະເປັນຖະໜົນຫົນທາງທີ່ເຮົາຈະເດີນໄປອັນຫາອ້າຍເພິ່ນພີ່ນ້ອງເອີຍ ທີ່ເພິ່ນອັນບອກ ຫຼືວ່າມາຫາຢູທູບຍື່ນມືຂໍຊ່ວຍເຫຼືອເນາະ ເຮົາກະຊິໄດ້ອັນເດີນທາງໄປຫາເພິ່ນພີ່ນ້ອງເອີຍ ແລະຈະໄດ້ຜ່ານຂົວອູ່ໄປນີ້ກໍວ່າແມ່ນພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ເປີດພາບມາກະຖືວ່າຮອດສະຖານທີ່ບ່ອນຢູ່ຂອງເພິ່ນພີ່ນ້ອງເອີຍ ກະຄືທັງແມ່ເພິ່ນອັນບອກໃຫ້ມາເນາະ ເພາະວ່າຄືເວົ້າຫັ້ນແຫຼະພີ່ນ້ອງເອີຍ. ອໍ ໂທ້ ອັນນັ້ນຈະແມ່ນໝ່ອງເພິ່ນຢູ່ພີ່ນ້ອງເນາະ ແຕ່ວ່າກ່ອນອື່ນເຮົາກະຊິເຂົ້າໄປສືບຖາມທັງແມ່ເພິ່ນ ຫຼືວ່າທັງອັນຊາວບ້ານກໍວ່າແມ່ນພີ່ນ້ອງເອີຍ ມາອັນທັງສາມທີມງານພີ່ນ້ອງ ມີບ່າວພອນ ແລ້ວກໍບ່າວນ້ອຍ. ເອົາ ສະບາຍດີບ່າວພອນ. ສະບາຍດີ. ເອົາ ສະບາຍດີເດີ ສະບາຍດີບ່າວນ້ອຍ. ສະບາຍດີບ່າວສັນຍາ ສະບາຍດີບ່າວພອນ. ໂດຍ ໂດຍ ໂດຍ. ໄປ ເຂົ້າໄປສອບຖາມເພິ່ນ. ໄປ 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 ພີ່ນ້ອງ ໄປຫາເພິ່ນເນາະ ໄປຫາເພິ່ນເລີຍ. ສະບາຍດີ. ເອົາ ສະບາຍດີແມ່. ເອົາ ສະບາຍດີພໍ່. ພີ່ມານັ່ງນຳກັນກໍໄດ້. ມາ ມານັ່ງນຳກັນພີ່. ອໍ ລົງມາລູກ ນັ່ງນຳກັນ ລົງມາລູກ. ໂອ້ ມານັ່ງລູກ ໄປສູງເດ້ ລະວັງຕົກເດີລູກ. ໂດຍ ໂດຍ ໂດຍ. ຫຍັບເຂົ້າກັນອີກແດ່. ໂດຍ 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 ໂດຍ. ເປັນໃດເລື່ອງລາວ ຂໍຄວາມຊ່ວຍເຫຼືອເຂົ້າມາເນາະ? ອັນຜູ້ມາຢູ່ນຳນີ້ກະ ແຕ່ທຳອິດຫັ້ນກະ ພໍ່ແມ່ຫັ້ນ ຖ້າວ່າມາເອົາຜົວຢູ່ບ້ານ ຢູ່ບ້ານຂ້ອຍນີ້ ມາເອົາຜົວຢູ່ພີ້ ຄົນມາແຕ່ນາຊານ ມານາຊານແລ້ວ ແລ້ວກໍຕໍ່ໄປກໍແມ່ກໍໂຊ ໂຊແລ້ວກໍຕາຍແມ່ ຕໍ່ມາກໍພໍ່ອີກ ພໍ່ກໍຕາຍອີກ ແຕ່ວ່າອ້າຍນ້ອງເຂົາກໍເສຍໝົດນະ ອ້າຍນ້ອງທາງພໍ່ຫັ້ນ ຢູ່ໃນບ້ານນີ້ບໍ່ໄດ້ມີ ເລີຍແລ້ວມັນກໍໄປແບບໄປບໍ່ຢູ່ບ່ອນນັ້ນນະ ໄປຫັ້ນໄປນີ້ ແລ້ວກໍເລີຍ ຂ້ອຍກໍເຫັນແລ້ວກໍເກັບໄວ້ ເກັບໄວ້ວ່າຢູ່ນຳຂ້ອຍນີ້ແຫຼະວ່າ ຄັນວ່າຊິເມືອບ້ານກໍບໍ່ຈັກບ່ອນເມືອ ບໍ່ຈັກບ່ອນບ້ານພໍ່ບ້ານແມ່ຫັ້ນນະ ບໍ່ຈັກ ແລ້ວກໍຢູ່ນຳຂ້ອຍນີ້ແຫຼະວ່າ. ມາແຕ່ຍັງນ້ອຍບໍ່ຢູ່ພີ້? ມາແຕ່ຍັງນ້ອຍ ແຕ່ອາຍຸ 12 ປີ. ອໍ ມັນມານະ. ໂດຍ ໂດຍ. ເລີຍພໍ່ແມ່ກໍຕາຍປະ ແລ້ວກໍຕໍ່ມາແລ້ວມາຢູ່ນຳຂ້ອຍ ແລ້ວກໍໄປໄທບັດນີ້ ປະມານອາຍຸ 17 18 ນີ້ໄປໄທ ໄປໄທແລ້ວພໍດີ ໄປແລ້ວກໍບໍ່ໄດ້ເງິນນະ ບໍ່ໄດ້ຝາກໃຫ້ຂ້ອຍຈັກກີບ ກໍບໍ່ໄດ້ຝາກ ຂອງມີແຕ່ຊື້ເຂົ້າກິນຢູ່ພຸ້ນກະ ແລ້ວຖືກເຂົາໂກງ ເຖົ້າແກ່ໂກງ. ໂອ້. ມາແລ້ວກໍຂ້ອຍກໍວ່າ ໂອ້ຍວ່າ ຄັນວ່າ ບໍ່ໄດ້ແລ້ວກໍມາວ່າ ພາກັນມາ ພາກັນມາຮອດອັນມຸກດາຫານ ພໍດີຖືກເຂົາຈັບບັດນີ້. ອໍ ຖືກເຂົາຈັບພໍດີ 2 ທິດຢູ່ນະຫັ້ນ. ບັດມາແຕ່ພຸ້ນກໍບໍ່ມີເງິນຈັກກີບ ສົ່ງຄ່າຄີງ ເສຍຄ່າຄີງແລ້ວມາແຕ່ພຸ້ນ. ແລ້ວກໍມາເຮືອນຂ້ອຍນີ້ແຫຼະ ເຮືອນຂ້ອຍກໍ ສະວ່າມື້ໜຶ່ງນອນ ມື້ສອງໄປ ແບບນັ້ນນະ ໃນຄົນບໍ່ອັນນັ້ນເນາະ. ຄົນບໍ່ມີທີ່ຖິ່ນຖານ ບໍ່ມີພີ່ມີນ້ອງ ບໍ່ມີພີ່ມີນ້ອງ ບໍ່ມີພີ່ມີນ້ອງ. ມາແຕ່ດົນແລ້ວບໍ່ ແຕ່ໄທຫະ? ມາແຕ່ດົນແລ້ວ ຈັກເທົ່າໃດປີແລ້ວ 4-5 ປີພຸ້ນແຫຼະ. ມາແຕ່ພຸ້ນແຫຼະ. ໂດຍ ກໍເລີຍກໍຢູ່ຕໍ່ໄປນັ້ນແຫຼະ ຢູ່ນຳຂ້ອຍນັ້ນແຫຼະ. ອັນນັ້ນແຫຼະ ຍັງວ່າຢາກໃຫ້ພວກລູກຫັ້ນຊ່ອຍ. ໂດຍ ໂດຍ ໃຫ້ເບິ່ງໃຫ້ແຍງຊ່ອຍ ມັນບໍ່ມີບ່ອນຢູ່. ຄັນວ່າມີພີ່ມີນ້ອງກໍໄຄແດ່ ຄົນລະຄົນ. ອາຍຸຈັກປີເພິ່ນຫັ້ນແມ່? ປະມານ 30 ນີ້ແຫຼະ. ອໍ 30 ໂອ້ 30 ນີ້ແຫຼະ 30 ປີ 30 ປາຍ. ລາວກໍເປັນໜັງສອງໜັງສືຢູ່ບໍ່? ບໍ່ ບໍ່ເປັນ ບໍ່ເປັນ. ບໍ່ເປັນໜັງສື ບໍ່ໄດ້ເຂົ້າໂຮງຮຽນ ມັນວ່າຢູ່ພຸ້ນຫັ້ນເຂົ້າຢູ່ ແຕ່ບໍ່ເຂົ້າໃຈ ແມ່ພາມາ ແລ້ວກໍເລີຍມານຳແມ່ບັດນີ້. ບໍ່ໄດ້ມີ ສັງ. ເຈົ້າກໍຄືຂໍຄວາມຊ່ວຍເຫຼືອເນາະ ຂໍຄວາມຊ່ວຍເຫຼືອນຳລູກ FC ນັ້ນແຫຼະ ໃຫ້ຊ່ວຍ ເປັນໃດກໍໃຫ້ເບິ່ງໃຫ້ແຍງ. ແຕ່ວ່າຢູ່ນຳຂ້ອຍກໍເບິ່ງແຍງໄປແນວນັ້ນແຫຼະ. ຄືແມ່ນີ້ກໍບໍ່ໄດ້ມີຫຍັງ ສອງເຖົ້ານີ້ກໍບໍ່ໄດ້ມີຫຍັງ ລູກຫັ້ນໄປໄທໝົດ ມີແຕ່ລູກຜູ້ຊາຍ. ນັ້ນແຫຼະ ຢາກໃຫ້ເພິ່ນຊ່ອຍ ແຕ່ວ່າຄັນວ່າລູກມາ ແຕ່ຢ້ານບໍ່ຖືກກັນກັບລູກຫັ້ນນະ. ລູກກໍມີແຕ່ລູກຜູ້ຊາຍ ເຮົາກໍຄືອີ່ຕົນມັນ. ພໍ່ແມ່ກໍບໍ່ມີ ເອື້ອຍນ້ອງກໍບໍ່ມີ ແບບນັ້ນຫັ້ນນະ. ເພິ່ນຫັ້ນພີ່ນ້ອງເຈົ້າບໍ່ ຫຼືບໍ່? ກໍບໍ່ແມ່ນພີ່ນ້ອງ. ເຈົ້າເກັບມາຊື່ ໆ ເກັບມາຢູ່ມາລ້ຽງນີ້ແຫຼະ ມາເບິ່ງມາແຍງ. ແຕ່ຢູ່ນຳໃຜກະ ມັນຢູ່ນຳປະມານບາງທີກະທິດສອງທິດ ບາງທີກະເດືອນໜຶ່ງ ມັນຢູ່ຫຼາຍບ່ອນນະ ມັນຢູ່ ແຕ່ບໍ່ໄດ້ມີໄປສັງ. ມັນສ້າງຜົນງານອາຫານກະມີຢູ່ ແຕ່ວ່າເຂົາບໍ່ໃຫ້ ບໍ່ໄດ້ມີໄປສັງ. ກໍຢູ່ນຳແມ່ກໍຄືວ່າແຫຼະ ແມ່ກໍລູກຫຼາຍຄົນ ຈັກຊິເອົາຫຍັງແບ່ງປັນຫັ້ນ ນາກໍເທົ່ານີ້ ໂສດວ່າ ໄຮ່ນາຕາກາກໍເທົ່ານີ້. ສ່ຳນັ້ນແຫຼະລູກເອີຍ ເປັນຈັ່ງໃດກໍໃຫ້ລູກເບິ່ງແຍງຊ່ອຍນັ້ນແຫຼະ. ແຕ່ວ່າວຽກງານເພິ່ນກໍເຮັດນຳຢູ່ເນາະ. ແມ່ນ ເພິ່ນກໍ ດຳໄຮ່ດຳນາ ວຽກງານກໍອາໄສມັນຫັ້ນແຫຼະ. ເວລາມັນເຮັດມັນກໍເຮັດ ເວລາໄປຫາກິນມັນກໍໄປແບບນັ້ນ. ດຽວນີ້ລາວຢູ່ບໍ່ດຽວນີ້? ຮະ? ດຽວນີ້ລາວຢູ່ບໍ່? ຢູ່. ອໍ ໂດຍ ໂດຍ. ວ່າຊິໄປໄກ ໄປຫາເງິນຫາຄຳກໍບໍ່ໄດ້ໄປເດ້. ຂ້ອຍບອກໃຫ້ໄປວ່າໄປ ຄັນຊິໄປຫາເງິນຫາຄຳກໍໄປວ່າ ຍັງວ່າຫາເງິນຊອກໄດ້ກໍໄດ້ສ່ວນໂຕ ຂ້ອຍວ່າ ມັນບໍ່ໄປ. ມັນວ່າຄັນບໍ່ມີຜູ້ເບິ່ງຜູ້ແຍງ ຄັນຂ້ອຍຕາຍກໍເນົ່າໃນນີ້ກໍຢ່າ ມັນຈະວ່າໃບຖິ້ມກໍ ມັນເວົ້າສຸດວັນດຽວແບບນັ້ນ. ເຮົາກໍປະ ໂດຍ ປ່ອຍບໍ່ໄດ້ ເຮັດໄດ້ ເອົ້າ ຄືສົງສານມັນ. ແມ່ນ ດຽວໄປເບິ່ງໂຕຂອງເພິ່ນກ່ອນເນາະ. ໂດຍ ໂດຍ ວ່າເປັນຈັ່ງໃດເນາະ ໂດຍ ພີ່ນ້ອງ ເພາະວ່າ ໂດຍ ທາງແມ່ເພິ່ນກໍໄດ້ເລົ່າໃຫ້ຟັງຄ່າວໆເນາະ. ແມ່ນ. ເອົາ ພີ່ນ້ອງເອີຍ ຕອນນີ້ກະທາງເຂົາບ່າວພອນ ຫຼືວ່າບ່າວນ້ອຍຊຽງລາຍກະເຂົ້າ ທາງແມ່ເພິ່ນກະເຂົ້າໄປແລ້ວເນາະ. ພໍ່ເພິ່ນ ພີ່ນ້ອງເອີຍ ເຮົາກະຊື້ໝາກແຕງກັບປີ້ງໄກ່ມາຝາກເພິ່ນ ພີ່ນ້ອງ ແຕ່ວ່າເຂົາບໍ່ໄດ້ຊື້ມາ ພີ່ນ້ອງເອີຍ. ເຮົາກະມາຢ້ຽມຄັ້ງແລກກະວ່າແມ່ນ ພີ່ນ້ອງເອີຍ. ເຮົາຕ້ອງມາເບິ່ງກ່ອນເນາະ ວ່າເພິ່ນເປັນແນວໃດເນາະ. ເຂົາເຈົ້າຂໍຄວາມຊ່ວຍເຫຼືອແຕ່ດົນເຕີບ ພີ່ນ້ອງເອີຍ. ເພິ່ນໄປຫາເລື້ອຍໆເນາະ. ເພິ່ນວ່າເປັນໄຂ້ ພີ່ນ້ອງ. ໂອ້ ຢູ່ຫົວໄຮ່ໄປນາ ພີ່ນ້ອງ. ເປັນໄດ້ເຈັບແຮງບໍ່ອ້າຍນະຮະ? ໄດ້ຢູ່ບໍ່? ເອົາ ສະບາຍດີອ້າຍ ສະບາຍດີ ສະບາຍດີ. ເປັນໄດ້ເປັນໄຂ້ຈັກມື້ແລ້ວນີ້ຮະ? ວານນີ້ ວານ ນີ້ ວານນີ້. ໂດຍ ອ່ະ ຂອງຝາກກັບເຂົ້າ ເນາະ ຂອບໃຈ ຂອບໃຈ ຂອງຝາກເນາະ. ອໍ ເປັນໄຂ້ເນາະພີ່ນ້ອງ. ອ້າວ ນີ້ ໝາກແຕງ ເຮົາກໍເຂົ້າກິນມີຢູ່ບໍ່ນີ້ຮະ? ມີ ມີຢູ່ເນາະ. ໂອ້ ໂດຍ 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 ໂດຍ. ດີແລ້ວ ເຂົ້າກິນມີຢູ່. ໄຂ້ຈັກມື້ແລ້ວນີ້ຮະ? ກໍເລີ່ມເປັນວານນີ້ນະ. ເຈົ້າວ່າໄຂ້ຍຸງບໍ່ຈັກເນາະ. ເຈົ້າກາງຢູ່ບໍ່ມຸ້ງກາງຄືນ? ມີມຸ້ງເຮົາກໍກາງ ໂອ້ຍ ມຸ້ງນີ້ ມຸ້ງອັນນັ້ນກໍຂາດຖິ້ມເລີຍ. ໂອ້ ເຮົາຊິຊື້ໃຫ້ກໍບໍ່ມີເງິນ ບໍ່ຈັກຫຼານ ບໍ່ຈັກອີສັງ. ໂດຍ ໂດຍ ພີ່ນ້ອງເອີຍ. ເຈົ້າເປັນຄົນບ້ານໃດອ້າຍເຈົ້າຮະ? ອ້າຍວ່າຊິບອກຢ່າງຄົນຢູ່ເໜືອພຸ້ນ. ຄົນຢູ່ເໜືອ. ຄົນຢູ່ບ້ານເກີດເມືອງນອນແທ້ໆ ຢູ່ຫ້ວຍຊານ. ຫ້ວຍຊານ ຫ້ວຍຊານບ້ານເຟືອງພຸ້ນ. ຫ້ວຍຊານບ້ານເຟືອງ ເມືອງພີນ. ເມືອງເຊໂປນຕະກີ້. ເມືອງເຊໂປນເນາະ. ເມືອງເຊໂປນ. ຫ້ວຍຊານເມືອງເຟືອງ ບ້ານເມືອງເຟືອງເນາະ. ເມືອງເຊໂປນ ພີ່ ນ້ອງເອີຍ. ເຂດຊາຍແດນລາວຫວຽດພຸ້ນ. ໂອ້ ທຳມະດາແຖວນັ້ນ. ໂດຍ ໂດຍ. ຢ່າຍື່ນລູກ ຢ່າຍື່ນ. ແລ້ວມາຢູ່ຈັກປີຢູ່ພີ້ຫັ້ນອ້າຍ? ໂອ້ ທຳມະດາຢູ່ພີ້ເດ້ ຢູ່ພີ້ເດ້. ກໍຄືມານຳພໍ່ແມ່ຊັ້ນບໍ່? ແມ່ນແລ້ວ ແມ່ເອົາຜົວຢູ່ບ້ານນະ ເລີຍມາຢູ່ນຳລາວ. ອໍ ແມ່ມາຜົວຢູ່ບ້ານນີ້. ເຈົ້າ ແມ່ເສຍແລ້ວກໍຢູ່ໄປທົ່ວທີບທົ່ວແດນລະ. ຄ່ຳໃສ່ນອນຫັ້ນໄປເລີຍ. ບໍ່ມີພີ່ນ້ອງບໍ່ເຈົ້າ? ບໍ່ມີພີ່ນ້ອງ. ບໍ່ມີພີ່ນ້ອງ. ແຕ່ວ່າພີ່ນ້ອງຢູ່ທາງບ້ານເດ້ຊະ ບໍ່ມີບໍ່? ບໍ່ມີພີ່ນ້ອງ. ບໍ່ຈັກເລີຍ. ບໍ່ຈັກ. ຄັນວ່າມີກໍພີ່ນ້ອງທາງນັ້ນກໍບໍ່ຮູ້ຈັກວ່າໃຫຍ່ຈັກວ່າຫຍັງແຫຼະ ເຂົາກໍຊິຄິດແບບນັ້ນ ເຂົາວ່າເນາະ. ມາແຕ່ນ້ອຍໆ. ເຂົາມາແຕ່ນ້ອຍເດ້. ທຳມະດາຄັນມີເຂົາກໍຖາມຫາ ຮູ້ຈັກວ່າເອົາຜົວຢູ່ບ້ານນັ້ນບ້ານນີ້ຊັ້ນນະ. ອໍ ໂດຍ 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 ພີ່ນ້ອງເອີຍ. ສຳລັບພີ່ນ້ອງທາງພໍ່ທາງນີ້ຫັ້ນກໍຕາຍໝົດແລ້ວ. ໂອ້ ຕາຍໝົດແລ້ວເນາະ. ຈົນເຮືອນຮ້າງນີ້ຫັ້ນ ບໍ່ມີບ່ອນອາໄສ. ລາວກໍປ່ວງໄປເນາະ. ປ່ວງໄປ ບໍ່ມີບ່ອນອາໄສ. ປ່ວງໄປເລື້ອຍໆເນາະ. ປ່ວງໄປເລື້ອຍໆ. ກິນຢູ່ບໍ່ຢາເປັນໄຂ້? ກິນແລ້ວ ກິນແລ້ວ. ຢາແມ່ນີ້ບໍ່ຊື້ໃຫ້? ແມ່ ແມ່ນີ້ແຫຼະຊື້ໃຫ້ ບໍ່ມີຜູ້ຊື້ໃຫ້. ຢາພາລາ ມີຫຍັງກໍແມ່ນີ້ແຫຼະ ຢາ ແກ້ຫວັດ ຢາດີໄຂ້ຫວັດ ຢາເປັນຢາຊົມ ມັນນະເປັນຊົມ. ໂດຍ ໂດຍ. ຍັງວ່າຊິສັກຢາ ຄັນວ່າບໍ່ເຊົາກໍແມ່ບໍ່ເບິ່ງ ກໍຈັກໃຜຊິເບິ່ງລູກເອີຍ. ແມ່ນແລ້ວ. ວ່າຊິສັກຢາ ເພິ່ນວ່າຟັງເບິ່ງກ່ອນ ວ່າຄັນພໍອົດໄດ້ກໍອົດ ມັນວ່າແນວນັ້ນ. ກໍບໍ່ໃຫ້ອົດ ແມ່ບໍ່ມີກໍຕິດໜີ້ຕິດສິນໄວ້ແນວນັ້ນນະ. ອີກຢ່າງທັງບ່າວສັນຍານີ້ຄິດວ່າລາວກໍເກງໃຈບໍ່ເຈົ້າ ແມ່ລາວກໍເກງໃຈ ເພາະວ່າອີກຢ່າງລາວກໍບໍ່ມີພໍ່ບໍ່ມີແມ່ແຕ່ດົນແລ້ວພີ່ນ້ອງເອີຍ ລາວກໍປ່ວງໄປແບບນ້ອງເບີຍຫັ້ນແຫຼະ ບ່າວພອນ. ແມ່ນ ແມ່ນ. ບາດນີ້ແຫຼະກໍເລີຍເພິ່ນມາຢູ່ໃນນີ້ ເຮົາຄິດວ່າລາວກໍເກງໃຈຊຸມເຈົ້າແດ່ແມ່ ກໍເລີຍວ່າອັນນັ້ນ. ໂອ້ ຈັກຊິວ່າໄປໄດ້ພີ່ນ້ອງເອີຍ ມາເຫັນແລ້ວ ໄປໄດ້ອ້າຍ ອັນໜັງສັງໜັງສືກໍເປັນຢູ່ບໍ່ ໜັງສອງໜັງສື? ບໍ່ ບໍ່ເປັນ. ບໍ່ເປັນເລີຍ. ໂດຍ. ບໍ່ເປັນ ແຕ່ວ່າມັນຄິດໄລ່ກໍມັນເຂົ້າໃຈແບບນັ້ນຫັ້ນ. ອໍ ສ່ວນວ່າໄລ່ອີຫຍັງນີ້ ມັນຄິດໄລ່ປັບໆເດ້ ວ່າຜູ້ເປັນນີ້ນະ ມັນຄິດໄລ່. ໂອ້ ເປັນເງິນເປັນຄຳນະ ແຕ່ວ່າໜັງສືຫັ້ນບໍ່ເປັນ. ເຫັນນະ. ໂດຍ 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 ນ້ອງເອີຍ. ເລື່ອງຫາຢູ່ຫາກິນກໍພໍໃຊ້ໄດ້ຢູ່ ເຮັດວຽກເຮັດງານແບບນັ້ນຫັ້ນນະ. ແມ່ນ. ແຕ່ວ່າຊິໄປໂລເລເຮຊາກໍບໍ່ໄດ້ໄປ. ມືສັ້ນຕີນຍາວບໍ່ມີເນາະ. ບໍ່ ບໍ່ມີ ປະຫວັດແບບນັ້ນນະບໍ່ມີ. ຄັນວ່າປະຫວັດແບບຊັ້ນນີ້ ແມ່ເພິ່ນຄົງບໍ່ເກັບໄວ້ເນາະ. ແມ່ນ. ເນາະ ບ່າວນ້ອຍ ບ່າວພອນ. ແມ່ນໆ ໄປຢູ່ນຳຈັກຄົນແຫຼະ ນຳຄອບຄົວກັບຄົນອື່ນນະ? ໄປຢູ່ສອງຄອບຄົວ. ສອງຄອບຄົວ. ສອງຄອບຄົວຫຼັງນີ້ແຫຼະ. ສອງຄອບຄົວຫຼັງນີ້ເນາະ. ຄັນບໍ່ໄດ້ຢູ່ນຳສອງຄອບຄົວນີ້ ໄປຢູ່ໃສອ້າຍ? ບໍ່ຈັກເລີຍຊິໄປຢູ່ໃສ. ຕາມປ່າຕາມໄປນັ້ນຊິແຫຼະເນາະ. ໄປຕາມຫັ້ນ ໄປມາລີເຂດ ໄປທົ່ວທີບ. ໄປທົ່ວທີບເນາະ. ເຂົ້າໄດ້ຊັ້ນກິນໄປໄດ້ ເວລາວ່າບໍ່ໄດ້ມາຫາສອງຄອບຄົວ. ເຂົ້າເວລາກິນ ເວລາບໍ່ໄດ້ກິນໄປ ໄປເນາະ. ພີ່ນ້ອງເອີຍ ລູກເມຍເຄີຍມີບໍ່ ລູກເມຍ? ບໍ່ ບໍ່ມີເນາະ. ບໍ່ເຄີຍໄດ້ເອົາແຕ່ຈັກເທື່ອເລີຍ? ບໍ່. ເນາະ. ສະຫຼຸບແລ້ວຕັ້ງແຕ່ເກີດເນາະ ອາຍຸເພິ່ນກໍໜ້າຈະ 30 ກວ່າປີເນາະ ເບິ່ງ. ໄດ້ແລ້ວ ແມ່ນ 30 ປາຍເຂົາວ່ານະ ມັນວ່າ 30 34 ພຸ້ນລະ. 34 ປີ. ເກີດປີ 1984 ເກີດ. ໂອ້ ປີເນາະ ປີ 1900 ເທົ່າໃດເກາະ? 84. 84 ກໍຫຼາຍປີເຕີບ. ບໍ່ແມ່ນ 40 ແລ້ວບໍ່? ໜ້າຈະ 1984 ໄດ້ປະມານຊື່ນະວ່າ 30 ໄດ້ 40 ຕາມເບິ່ງ. ປະມານນັ້ນລະ. ຕຽງນີ້ກະແມ່ຄິດສົງສານວ່າ ເອົາຕຽງແມ່ນີ້ແຫຼະວ່າໄປນອນ ພໍໄດ້ນອນວ່າ ປູສາດນັ້ນແຫຼະຊິນອນນີ້ ເວລາສັ່ງກິນກະຢ່ານະ ບໍ່ມີແນວກິນນະເພິ່ນວ່າ. ເພາະວ່າຢູ່ຖຽງແມ່ກັບພີ່ນ້ອງລູກເຕົ້າເຂົາເຈົ້າຫຼາຍພີ່ນ້ອງເອີຍ. ອີກຢ່າງເພິ່ນກໍເກັບມາ ແລ້ວເພິ່ນກໍຈັກຊິເຮັດຈັ່ງໃດ ທາງແມ່ເພິ່ນກໍເລີຍວ່າ ເພິ່ນຍື່ນມືທາງຢູທູບເບີ ຫຼືວ່າບອກທາງຊ່ອງບ່າວພອນ ບ່າວນ້ອຍ ບ່າວຫຼ້າ ບ່າວສັນຍາ ພີ່ນ້ອງ ໃຫ້ມາເບິ່ງນຳກັນພີ່ນ້ອງເອີຍ. ກໍຄິດສົງສານລາວ ມາເຫັນສະພາບຕົວຈິງກໍ ໂອ້ ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ເປັນໃດ ເຈັບຫົວແຮງບໍ່ອ້າຍ ດຽວນີ້ ຫຼືເຈັບໃນໃສ ເປັນໄຂ້ຫາ? ເຈັບໝົດນະ ຕາມຕົນຕົວນີ້ເຈັບໝົດ. ເຈັບໜັກ. ຕາກແດດຕາກຝົນບໍ່ ຫຼືແນວໃດ? ຕາກນັ້ນແຫຼະ ແດດເນາະ. ໄປຕຶກແຮ່ ໄປຕຶກແຮ່ ຕຶກແຮ່ ອໍ ພວກ ແຊ່ນ້ຳ ແຊ່ນ້ຳມັນ ແຊ່ນ້ຳມັນ. ໄດ້ຢູ່ບໍ່ປາ? ບໍ່ ໄດ້ຖືວ່າບໍ່ໄດ້. ເວລາໄດ້ກໍໄດ້ຫຼາຍຢູ່ບໍ່ອ້າຍ? ຫຼາຍຢູ່. ຕັກຫຍ້າກໍໄດ້. ພີ່ນ້ອງເອີຍ ວ່າຈັ່ງໃດເນາະ. ຊົງເສື້ອໄດ້ມີຢູ່ບໍ່ ຊົງເສື້ອ? ເສື້ອບໍ່ມີ ເສື້ອ ໄປດຽວນີ້ແຫຼະ ຊົງເສື້ອ ບາງທີກໍເກັບເອົາເຄື່ອງລູກນີ້ແຫຼະ ເຄື່ອງລູກໂຕເກົ່າໂຕຫຍັງກໍບາງທີ ພໍໄດ້ໃຫ້ເພິ່ນ ໃຫ້ເທື່ອລະໂຕ. ແບບນັ້ນ ພີ່ນ້ອງເອີຍ ແມ່ກໍບໍ່ໄດ້ຊື້ດອກ ສອງສາມຜືນແຫຼະເນາະ. ຢ່າຫຼິ້ນຢູ່ນັ້ນ ຄືວ່າແຫຼະ ຄົນອັນ ເວົ້າງ່າຍໆ ບໍ່ມີບ່ອນຢູ່ບ່ອນເຊົາເນາະ ບໍ່ພອນເນາະ ມັນກະບໍ່ມີເປັນທຳມະດາ ພີ່ນ້ອງເອີຍ. ຫາບ່ອນຢູ່ບໍ່ມີ ອີກຢ່າງກະດິນດອນຕອນຫຍ້າກະບໍ່ມີບໍ? ບໍ່ມີຫຍັງ. ມີ. ຂອງພໍ່ຂອງແມ່ແຕ່ກີ້ກະບໍ່ມີບໍ? ບໍ່. ດຽວນີ້ເພິ່ນເສຍຊີວິດແລ້ວກະ ແບບວ່າເຮືອນຫັ້ນຮ້າງໄປໝົດເລີຍ. ແມ່ນ. ແຕ່ຈັກປີເພິ່ນເສຍຊີວິດ? ຫຼາຍແລ້ວບໍ່? ໂອ້ ຫຼາຍ ຫຼາຍປີເຕີບແລ້ວ. ແຕ່ເຈົ້າຍັງນ້ອຍ. ຍັງນ້ອຍ. ສະແດງວ່າພໍ່ແມ່ເສຍເພິ່ນ ລາວກະບໍ່ມີທີ່ຢູ່ເນາະ. ແມ່ນ. ລາວກະໄປເລື້ອຍໆ. ຈັກຊິວ່າແລ້ວພີ່ນ້ອງເອີຍ ອັນນີ້ກະຈະເປັນສະຖານທີ່ ຫຼືວ່າບ່ອນຢູ່ຂອງເພິ່ນພີ່ນ້ອງ. ອັນນີ້ກໍຈະເປັນສະຖານທີ່ບ່ອນຢູ່ຂອງອ້າຍເພິ່ນພີ່ນ້ອງເອີຍ ເພາະວ່າທັງພໍ່ກັບແມ່ນີ້ ຫຼືວ່າຊາວບ້ານເນາະ ເຂົາເຈົ້າເກັບໄວ້ຖຽງເພິ່ນຢູ່ທາງພຸ້ນພີ່ນ້ອງເນາະ. ແຕ່ເພິ່ນວ່າອັນ ຢາກໃຫ້ມາຖ່າຍໃຫ້ເບິ່ງແດ່ ເພິ່ນວ່າເນາະ ອັນກໍຄືເພິ່ນຂໍຄວາມຊ່ວຍເຫຼືອແຕ່ດົນເຕີບແຫຼະພີ່ນ້ອງ ເພາະວ່າທາງອ້າຍເພິ່ນນີ້ບໍ່ມີພີ່ມີນ້ອງ ບໍ່ມີພໍ່ມີແມ່ເນາະ. ເພາະວ່າອັນຢ້ານລູກຊາຍເພິ່ນມາແຕ່ທອກແຕ່ໄທ ຢ້ານບໍ່ຖືກກັນ ເພິ່ນວ່າ ບັດເພິ່ນບໍ່ຢູ່ໜ້ອຍ ບໍ່ມີຜູ້ຮັກສົມຮັກສາເພິ່ນພີ່ນ້ອງເອີຍ. ຕອນນີ້ເພິ່ນກໍບໍ່ສະບົງສະບາຍພີ່ນ້ອງ. ໂອ້ ໜ້າສົງສານເພິ່ນອີ່ຫຼີ. ອັນນີ້ຈະເປັນທີ່ຢູ່ຂອງເພິ່ນພີ່ນ້ອງ. ພໍ່ຫັ້ນກໍພໍ່ນ້າໄດ້ ບໍ່ແມ່ນພໍ່ເອງ. ອໍ ພໍ່ນ້າບໍ? ພໍ່ນ້າ ພໍ່ເອງຫັ້ນກໍຕາຍ ມານຳແມ່ ເວົ້າງ່າຍໆເນາະ. ມານຳແມ່ ແມ່ເອົາຜົວໃໝ່ເດ້. ອໍ ມານຳແມ່ລະເອົາຜົວໃໝ່ລະ ແມ່ກໍມາຕາຍຢູ່ພີ້ ພໍ່ກໍຕາຍນຳກັນຢູ່ພີ້ ອີ່ບ່ອນດຽວນີ້. ບໍ່ໄດ້ລູກຕໍ່ບໍ? ບໍ່. ບໍ່ໄດ້ລູກ. ໂດຍ ຜູ້ນີ້ຫັ້ນຜູ້ດຽວມານຳແມ່. ແມ່ນ. ຫຼັງຈາກນັ້ນແຫຼະ ອັນແມ່ກໍຕາຍ ພໍ່ກໍຕາຍ ແມ່ກັບພໍ່ບໍ່ໄດ້ລູກຕໍ່ເລີຍ. ບໍ່ ບໍ່ໄດ້ເລີຍ. ກໍຄືຈົບພີ່ນ້ອງເນາະ. ແຕ່ວ່າຍາດຕິພີ່ນ້ອງຢູ່ທາງນັ້ນມີຢູ່ບໍ່ອ້າຍ? ບໍ່ມີພີ່ນ້ອງ ມີກໍຕ້ອງເຂົ້າມາຫາ ມີກໍຖາມຫາ ບໍ່ມີ. ສະແດງວ່າເຈົ້າຫັ້ນມີແຕ່ເຈົ້າຄົນດຽວນີ້ ລູກແມ່ເຈົ້າ? ແມ່ນຜູ້ດຽວນະ ບໍ່ເຫັນ. ຊື່ເຈົ້າຈັ່ງໃດອ້າຍ? ຊື່ເຈົ້າ? ດອນ. ຊື່ດອນ. ຊື່ດອນ. ອ້າຍດອນ ພີ່ນ້ອງເອີຍ. ອາຍຸປະມານ 30 ຫາ 40 ນີ້ແຫຼະເນາະ ບໍ່ພໍເນາະ. ເຮົາກໍ 180 ເທົ່າໃດ? 84. 84 40 ໄດ້ບໍ່ໄດ້? 40 ບໍ່? ບໍ່ 40 ກໍ 39 ນີ້ເນາະ. ແມ່ນໆ ແຕ່ລະມື້ແຕ່ລະວັນນີ້ໄປທາງໃດ? ສົມມຸດວ່າເຈົ້າບໍ່ໄດ້ໄຂ່ບໍ່ໄດ້ຫຍັງ ໄປຫາກິນຫາຢູ່ຕາມດົງຕາມປ່າ ໄປທາງນີ້ລະ. ໄປລະ. ຍາມດຳນາກໍດຳຊ່ອຍເຈົ້ານີ້ບໍ່? ບໍ່ ມັນບໍ່ໄດ້ດຳ ບາງທີກໍອາໄສມັນໄຖນາ. ໃຫ້ໄຖນາໃຫ້. ແຕ່ວ່າມັນຢາກດຳກໍແມ່ຍັງໃຫ້ ບໍ່ໃຫ້ມັນດຳ ຄືອີ່ຕົນມັນຫັ້ນແຫຼະ ໃຫ້ມັນເມື່ອຍຫັ້ນນະ. ໂອ້ ເພາະວ່າທັງໄຖທັງດຳເນາະ. ດຳບໍ່ໄດ້ດຳ ມີແຕ່ໄຖນາໃຫ້. ມື້ນີ້ຄືຊິບໍ່ໄດ້ໄຖແລ້ວເນາະ ມື້ນີ້ເນາະ. ບໍ່ສະບາຍ ບໍ່ສະບາຍເນາະ. ເພິ່ນໄດ້ຂາດ ຂາດນາເຂົາ. ສະຫຼຸບແລ້ວກໍລາວບໍ່ໄດ້ຢູ່ນຳຊຸມເຈົ້າຢ່າງຈິງຈັງເນາະ. ບໍ່ ບໍ່ໄດ້ຢູ່ ຄ້າຍໆແບບລາວອາໄສຖຽງນາເຈົ້າຢູ່ແຕ່ກ່ອນເນາະ. ອາໄສແຕ່ວ່າຖຽງນາ ປີກາຍນີ້ເຮົາຢູ່ພັດມັນກໍບໍ່ໄດ້ຢູ່ເດ້ນີ້ ໄປນີ້ ນອນຫັ້ນນອນນີ້ ນອນປ່ານອນດົງໄປ. ຕ້ອງເອົາຫຼານສອງຄົນນີ້ເດ້ ແມ່ເພິ່ນຫາກະມາແຕ່ໄທເດ້ຜູ້ນັ້ນຫະ ບໍ່ມີຜູ້ດຳນາເລີຍ ແມ່ຫັ້ນໂທບອກໃຫ້ລູກມາວ່າ ລູກຜູ້ຊາຍບໍ່ມີຜູ້ມາວ່າ ເປັນແນວໃດກໍປີໜ້າວ່າແມ່ເອີຍ ວ່າປີນີ້ບໍ່ໄດ້ມາວ່າ ນັ້ນລະຈັ່ງວ່າ ໂອ້ ເປັນແນວໃດກໍໃຫ້ເພິ່ນລູກນີ້ຊ່ວຍ ຢ້ານລູກ ໂດຍ ລູກແມ່ມາແຕ່ພຸ້ນກໍມີແຕ່ລູກຜູ້ຊາຍ ຢ້ານບໍ່ຖືກກັນ ຈັກຊິໄປຢູ່ໃນໃສວ່າ ແມ່ຫັ້ນກໍຄືສົງສານແບບນັ້ນ. ເປັນໄດ້ອ້າຍນະຮະ? ເຈັບ ເພິ່ນ ໄປຕິງກະໂຕບໍ່? ປວດ ປວດ. ກໍຄືທາງເຮົານີ້ກໍພໍໄດ້ມາຖ່າຍທອດ ຫຼືວ່າໃຫ້ພີ່ໆນ້ອງໆໄດ້ເບິ່ງ ໃຫ້ພໍ່ໆແມ່ໆເນາະ ບໍ່ພອນເນາະ. ແມ່ນໆ ເຮົາກໍຄັນເພິ່ນຊ່ວຍກໍເຮົາກໍພ້ອມເປັນສະພານບຸນ ກໍວ່າແມ່ນເນາະ ບໍ່ພອນເນາະ. ເຮົາກໍຊິລົງໄປລອງເບິ່ງກ່ອນແມ່ເອີຍ. ເປັນແນ ຂໍໃຫ້ພວກລູກໃຫ້ເພິ່ນ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ ແຕ່ລະຄົນຊີວິດເຮົາມັນບໍ່ຄືກັນພີ່ນ້ອງ. ມີເຮືອນມີຊານຢູ່ແດ່ ມັນຢູ່ຜູ້ດຽວນີ້ຈັກເຮັດໄດ້ ແມ່ກະຈັກແນວຊິເຮັດ ຈັກແນວຊິໃຫ້ມັນ ແມ່ກະບໍ່ມີ ອີຫຍັງກະບໍ່ມີ. ແຕ່ວ່າລາວນີ້ຍັງວ່າມີເສື້ອປ່ຽນແດ່ເນາະ ນ້ຳໂຕ້ເນາະ ບ່າວພອນເນາະ. ຄົນອື່ນແຮ່ງແທບຈະບໍ່ມີເນາະ ແຕ່ວ່າລາວນີ້ຍັງພໍມີຢູ່ພີ່ນ້ອງເອີຍ. ບາງທີກໍລາວມາຢູ່ນຳແມ່ ມາຂໍອາໄສຢູ່ນຳ ຊົ່ວຄາວເນາະ ຊົ່ວຄາວກໍວ່າແມ່ນພີ່ນ້ອງ ເອີຍ. ລາວບໍ່ໄດ້ຢູ່ເລື້ອຍ ໆ ລາວບໍ່ໄດ້ຢູ່ເລື້ອຍໆ ລາວຄ້າຍໆແບບຍາມແລ້ງຄືຊຸມເຈົ້ານອນເຮືອນບໍ່? ນອນເຮືອນ ແລະ ຍາມນີ້ກໍນອນເຮືອນຄືກັນ ແລ້ວລາວກໍມາອາໄສ ອາໄສໃນນີ້ແຫຼະ. ບາງທີ ໃສຢາເຈົ້າກິນອ້າຍ? ປະຢູ່ຖຽງ. ບາງທີມັນແດດມັນກໍຢູ່ຕູບນີ້ ຄັນຝົນຕົກ ເວລາຝົນຕົກມັນກໍພົບໄປນອນຢູ່ພຸ້ນ ນອນຕຽງ ບາງທີກໍນອນເທິງ ບາງທີກໍນອນຕຽງ. ອໍ ບາງທີກໍໄປ ໂດຍ ໂດຍ ໂດຍ. ຄັນຍາມເຫັດປວກອີຫຍັງອອກກໍໄປຫາການຫາເຍືອງກາງຄືນ. ປວດ ນັ່ງບໍ່ໄດ້ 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 ນອນ ອ້າຍ ນອນ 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 ນອນໂລດ ໃຫ້ເພິ່ນພັກຜ່ອນຊະເນາະ ໃຫ້ເພິ່ນພັກຜ່ອນເນາະ ບ່າວພອນເນາະ. ແມ່ນ ໂດຍ ໃຫ້ເພິ່ນພັກຜ່ອນ. ພີ່ນ້ອງເອີຍ ຈັ່ງໃດກໍເຮົາກໍຊິໃຫ້ອ້າຍດອນເພິ່ນພັກຜ່ອນກ່ອນ ພີ່ນ້ອງເອີຍ. ເພິ່ນບໍ່ໄຫວແລ້ວພີ່ນ້ອງເນາະ. ໂອ້ ເພິ່ນບໍ່ໄຫວ. ຂອບໃຈ ຂອບໃຈ ຂອບໃຈຫຼາຍ ໂດຍ ໂດຍ ພີ່ນ້ອງເອີຍ ເພິ່ນບໍ່ສະບາຍ. ແມ່ນ ເພາະວ່າໃຫ້ເພິ່ນກິນແລ້ວຢາແກ້ປວດເນາະ. ຖ້າເພິ່ນບໍ່ເຊົາກໍຊິໄດ້ຊື້ຢົງຊື້ຢາມາເພີ່ມ. ແມ່ນ ແມ່ຊິເຂົ້າໃນບ້ານນະ? ໂດຍ ຊິເຂົ້າໄປແຫຼະ ຊິປະຜູ້ດຽວກັບລູກ ແລ້ວເຂົາຢູ່ລົງກາ ເຂົາກໍ ເຂົ້ານີ້ດົນບໍ່ຈັ່ງຊິກັບມາ? ຈັກຊິໄດ້ກັບຈັກບໍ່ແຫຼະ ມື້ພັດດອງ ມື້ນີ້ພັດເຂົ້າໂຮມເດ້. ໂອ້ ເຂົ້າໂຮມເນາະ ເຂົ້າຄົບງານເດ້ມື້ນີ້ຫັ້ນ ມື້ນັ້ນເອົາໄຟມາບັດນີ້ ເອົາໄຟມາ. ແມ່ນ ບໍ່ແມ່ນຫຍັງດອກ ເຮົາຢາກເອົາເງິນຝາກຊື້ຢາໃຫ້ອ້າຍເພິ່ນ ໃຫ້ມາໃຫ້ອ້າຍເພິ່ນເດີ. ກໍໄດ້ຢູ່ດອກ ແຕ່ວ່າໃຫ້ພໍ່ເພິ່ນມາຊື້ ແລ້ວກໍເອົາມາສົ່ງໃຫ້. ຄັນວ່ານັ້ນກໍຊິສັກຢາ. ແມ່ນ ຄັນວ່າກິນຢາຍັງບໍ່ຖອຍ ແລ້ວກໍຊິສັກເອົາບັດນີ້. ກໍຄືທາງເຈົ້ານະ ໃຫ້ເພິ່ນກິນຢາແບບແພັກພີ ຢາພາລານີ້ບໍ່? ແມ່ນ ຢາເປັນເມັດຫັ້ນເດ້ ຢາສຸມ ຢາສຸມເປັນສຸມ ຢາແບບ ຢາດີໄຂ້ຫວັດ. ນີ້ແຫຼະມັນຍາກ ຄັນວ່າມີພີ່ມີນ້ອງ ຍັງວ່າມັນເປັນໄຂ້ແບບນີ້ ຍັງວ່າໃຫ້ເອື້ອຍນ້ອງມາເບິ່ງ ເຮົາໄປແລ້ວກໍແລ້ວ ເຫັນໄໝ? ຈັກຊິວ່າຈັ່ງໃດພີ່ນ້ອງເອີຍ ບ່າວສັນຍາກໍຊິ ຕອນນັ້ນເຮົາກໍເວົ້າວ່າ ເອົາເງິນໃຫ້ເພິ່ນ ນ້ຳຈິດນ້ຳໃຈເລັກໆ ຄັນເຈົ້າມີພີ່ມີນ້ອງ ເຈົ້າກໍຊອກຫາເບິ່ງດູວ່າ ມັນວ່າຈັກຊິໄປຊອກໄດ້ໃສ ຂ້ອຍກໍມາກັບແມ່ ກໍມາແຕ່ຍັງນ້ອຍ. ຈັກມີພີ່ນ້ອງຈັກບໍ່ ເຮົາກໍບໍ່ຮູ້ ບໍ່ຮູ້ທາງເມືອ. ເຮັດໄດ້. ໂອ້ ໂດຍ ໂດຍ ກໍຢູ່ ເວລາແມ່ມັນຂຶ້ນແຮງ ບາງທີເວົ້າມັນກໍມີ ໄລ່ໜີກໍມີຕອນນັ້ນ. ເວົ້າບໍ່ໄດ້ເນາະ ຫຼິ້ນກັບປາກຍັງຄົບກັນເນາະ ເວົ້າບໍ່ໄດ້ເດ້ ເວລາຢາກຮ້າຍກໍ ອັນນີ້ກໍຄືທາງແມ່ເພິ່ນມາບອກນີ້ກໍແຕ່ດົນແລ້ວໄດ໋ ບ່າວພອນ ແຕ່ວ່າບໍ່ໄດ້ມາ. ແມ່ນ ແມ່ນ ເຫັນທາງພໍ່ເພິ່ນ ທາງສາມີຂອງເພິ່ນ ກໍໄປບອກຢູ່ເນາະ ຕອນນັ້ນໄດ້ຍິນຢູ່ ແຕ່ຄືແມ່ຫັ້ນໄປຫານາຍບ້ານ ນາຍບ້ານກໍຮັບຮູ້ໝົດແລ້ວວ່າໄປຫາເຂົາໂລດວ່າ ຄັນວ່ານັ້ນກໍເຂົາຊິໄປນຳວ່າ ແຕ່ວ່າຍັງເຄີກວຽກເລີຍໆນະ ຍັງບໍ່ວ່າງ ເຂົາກໍຮັບຮູ້ວ່າ ເອີ ຄືດີແລ້ວວ່າມັນບໍ່ມີພີ່ມີນ້ອງ ບໍ່ມີແມ່ ພໍ່ມີແມ່ ຄັນບໍ່ມີພໍ່ມີແມ່ ບໍ່ມີພີ່ມີນ້ອງ ຍັງໄຄແດ່ໄດ໋. ຖືວ່າເນາະ ອັນນີ້ ອັນນີ້ຊາວບ້ານກໍຮູ້ໝົດບ້ານເນາະ ລູກຄຳພ້າຄຳພ້ອຍ. ເອີ ຄຳພ້ອຍອີ່ຫຼີເດ້. ຄຳພ້າຍັງວ່າມີພີ່ນ້ອງ ອັນນີ້ຄຳພ້ອຍບໍ່ໄດ້ມີນະ ຄັນວ່າຄຳພ້ອຍເນາະ ບໍ່ມີຫຍັງເລີຍເນາະ. ເອີ ບໍ່ມີຫຍັງເລີຍ. ເອົາເນາະ ທາງຊຸມເຮົາກະ ບໍ່ຢາກລົບກວນເພິ່ນຫຼາຍເນາະ. ໂດຍ ກະຊິມີນ້ຳໃຈໃຫ້ເພິ່ນຢູ່ ເນາະ ພີ່ນ້ອງເນາະ. ແຕ່ເຮົາໃຫ້ເຈົ້າເດີອ້າຍ ແຕ່ວ່າບໍ່ໄດ້ໃຫ້ເຈົ້າ ກໍວ່າແມ່ນພີ່ນ້ອງ ຊິໃຫ້ແມ່ເພິ່ນຊື້ຢາມາໃຫ້ເດີ. ແມ່ນ ໂດຍ ໂດຍ ເອົາແມ່ ໂອ້ຍ ຂອບໃຈຫຼາຍໆ. ອັນນີ້ກໍຈະເປັນ ປັດໄຈ ເທື່ອລະເລັກລະນ້ອຍເນາະ. ໂດຍ ຂອງບ່າວສັນຍາ ພີ່ນ້ອງເອີຍ ທີມງານແຕ່ລະຄົນຈະເພີ່ມໆກັນ ຄົນລະເລັກຄົນລະນ້ອຍ ພໍໄດ້ຊື້ຢາໃຫ້ເພິ່ນ. ຄັນວ່ານັ້ນກໍຊິສັກຢາ. ໂດຍ ສັກຢາ. ຄັນວ່າພໍ່ເພິ່ນເມືອມາຫາເອື້ອຍນ້ອງ ແລ້ວກໍຍັງບໍ່ເຊົາ ແລ້ວກໍຊິເອົາເພິ່ນເມືອ. ໂດຍ ເມືອສັກຢາ. ຈັ່ງໃດກໍສູ້ໆເດີອ້າຍເດີ ມື້ໜ້ານ້ອງຊິມາໃໝ່ເດີອ້າຍ. ໂດຍ ແມ່ນ ພີ່ນ້ອງເອີຍ ເຮົາກໍບໍ່ຢາກລົບກວນເພິ່ນປານໃດເນາະ ບ່າວພອນເນາະ. ເອົາ ໄປ ເອົາ ສະບາຍດີເດີ. ເອົາ ສະບາຍດີ ກັບກ່ອນ ສະບາຍດີພໍ່. ໂດຍ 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 ໃຫ້ໄດ້ ເປັນຈັ່ງໃດ ໂດຍ ສາທຸ ພີ່ນ້ອງເອີຍ ເຮົາກໍພໍໄດ້ແຕ່ຖ່າຍທອດໃຫ້ FC ຫຼືວ່າພໍ່ໆແມ່ໆໄດ້ເບິ່ງນັ້ນແຫຼະ ພີ່ນ້ອງເອີຍ. ອັນນີ້ກໍຈະເປັນສະຖານທີ່ບ່ອນຢູ່ໃນນາເພິ່ນ ພີ່ນ້ອງເອີຍ. ຢາກໄດ້ເບີ. ໂອ້ ໂດຍ ໂດຍ ຄັນມາແລ້ວກໍຊິແຈ້ງອີກເທື່ອໜຶ່ງເດີ. ເອີ ຊິແຈ້ງອີກເທື່ອໜຶ່ງພີ່ນ້ອງເອີຍ. ເອົາ ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກໄປຕິດຕາມຄລິບໜ້າພີ່ນ້ອງເອີຍ. ຕອນນີ້ເພິ່ນບໍ່ສະບົງສະບາຍ ບ່າວສັນຍາກໍບໍ່ຢາກລົບກວນເພິ່ນຫຼາຍເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.